ນ້ຳເຜິ້ງສົດໆ. ຂັ້ນຕອນຕອງນ້ຳເຜິ້ງທີ່ຖືກຫຼັກອະນາໄມສະອາດ ປອດສານພິດ. ຫາມາໃໝ່ໆ ສົດໆ. ໂອ້ ຄວາມຂຸ້ນ ຂະໜາດຖອກຍັງບໍ່ຢາກລົງເລີຍນີ້ ກອງນ້ຳເຜິ້ງສົດເຂົາວ່າ ບໍ່ໄດ້ປົນນ້ຳ. ຄັນປົນນ້ຳມັນຊິບໍ່ຂາດເວລາເຮົາຕອງ ມັນຊິໄຫຼຫຼວງໆ ລົງເລີຍ. ນີ້ນ້ຳເຜິ້ງສົດມັນຊິໜຽວຕຸ້ຍໆໆ ຖອກແຮງກໍບໍ່ໄດ້ ຄ່ອຍຖອກ. ກະປຸກນີ້ກໍລ້າງຢູ່ດອກ ກະປຸກນີ້ກໍໄດ້ ສະອາດຢູ່. ລ້າງສາມນ້ຳພຸ້ນ. ນີ້ ຕົວປັ້ນ ຖົງຢາງ ໃສ່ມືປັ້ນ ບໍ່ໄດ້ຈົກຫຳຫຍັງດອກ ລ້າງສະອາດຢູ່ ຢູ່ມືກໍໄດ້. ໂອ້ຍ ລົງຍາກອີ່ຫຼີເນາະ. ສົມມຸດວ່ານ້ຳເຜິ້ງອັນນີ້ ນ້ຳເຜິ້ງສົດດີເພິ່ນວ່າ ແຂນອຸຍຕຸ້ຍຢູ່. ກິນກັບເຂົ້າຮ້ອນໆ ເນາະ ຍາມເມື່ອຍ ຄືຊິມີແຮງ. ຮ້ອນຕິ ເພາະມັນໜຽວເນາະ ເຜິ້ງ ເຜິ້ງໃໝ່ໆ ເລີຍ ເດືອນ 5 ຄືວ່າຕິ ໜ້າຝົນກໍບໍ່ທັນໄດ້ຕົກພໍປານໃດ. ໂອ້ ເບິ່ງເອົາ ຫົວໜ້າເອີຍ. ໂອ້ຍ ເປົ່າ ເປັນຫຍັງຕິ ເປົ່າກໍໄດ້ ວ່າຕິເປົ່າກໍຊິຂີ້ດຽດເລີຍເວີຍ ແຄ່ເປົ່າຊື່ໆ. ຖ່າຍມາໃຫ້ເບິ່ງຊື່ໆ ລະ ຢ້ານບໍ່ເຊື່ອ ຢ້ານວ່າເຮັດຂີ້ຮ້າຍ ເຮັດບໍ່ສະອາດບໍ່ງາມ ຢ້ານຕຳໜິ ຕຳໜິຕິຊົມ. ຖ່າຍໃຫ້ເບິ່ງເປັນຫຼັກຖານວ່າສະອາດຢູ່ບໍ່. ຄັນບໍ່ເອົາກໍຄືວ່າຫັ້ນແຫຼະ ເອົາມາກິນເອງ. ຂຶ້ນເອົາກໍຊ່ຳຊິໄດ້ ເທິງກົກໄມ້ສູງໆ. ໂອ້ ຫວານຂະໜາດເວີຍ ຫວານຄືນ້ຳເຜິ້ງນະ. ໂອ້ ຊ່ຳຊິໄດ້ແກ້ວໜຶ່ງ ໂອ້ຍ.